ຮົາມີຄວາມສະຫງົບເນາະ. ອັນນີ້ຄືຂໍ້ທີໜຶ່ງ ຫຼືວ່າປະເດັນທີໜຶ່ງ ທີ່ພະພຸດທະສາສະໜາມີບົດບາດຕໍ່ສັງຄົມລາວເນາະ ກໍຄືໃນເລື່ອງຂອງການປົກຄອງ. ຊຸມື້ນີ້ກໍເຊັ່ນດຽວກັນເນາະ ຊຸມື້ນີ້ກໍເຊັ່ນດຽວກັນ. ຖ້າວັດເຕົ້າລວມຄວາມສາມັກຄີຂອງຍາດຂອງໂຍມ ແມ່ນວ່າໄດ້ດີເນາະ ແມ່ນວ່າໄດ້ດີ. ປະເດັນທີສອງກໍຄື ເຂົ້າມາຊ່ວຍມີບົດບາດໃນດ້ານການສຶກສາ. ເຮົາຕ້ອງຍອມຮັບວ່າການສຶກສາສະໄໝກ່ອນນີ້ແມ່ນວ່າເລີ່ມຕົ້ນຢູ່ວັດເນາະ ເລີ່ມຕົ້ນຢູ່ວັດ ແມ່ນວ່າຄູບາອາຈານເປັນຜູ້ສອນ ຄູບາອາຈານຂອງເຮົາເປັນຜູ້ສອນ ເປັນຜູ້ຮັກສາຂະໜົບທຳນຽມ ຮີດຄອງປະເພນີຕ່າງໆ ໃນສະໄໝກ່ອນເນາະ ໃນສະໄໝທີ່ຝຣັ່ງເຂົ້າມາປົກຄອງ ເຂົາພະຍາຍາມປ່ຽນໃຫ້ຄົນລາວເຮົານີ້ໄປນຳໃຊ້ພາສາຝຣັ່ງ. ອັນນີ້ອີງຕາມປະຫວັດສາດເນາະ ອາຈານກໍເກີດບໍ່ທັນ ແຕ່ວ່າອີງຕາມປະຫວັດສາດໄດ້ອ່ານມາ ເຂົາພະຍາຍາມທີ່ຈະປັບປ່ຽນພາສາຊາດ ຈາກພາສາລາວເປັນພາສາຝຣັ່ງ. ແຕ່ດ້ວຍຄວາມເອົາໃຈໃສ່ຂອງຄະນະສົງ ເພິ່ນໄດ້ເຕົ້າລວມກັນວ່າເຮົາຈະບໍ່ຍອມເສຍພາສາ ເຕົ້າລວມກັນໂດຍມີເຈົ້າເພັດສະຫຼາດເປັນຜູ້ ເປັນລາຊະບັນດິດໃນສະໄໝນັ້ນ ເອີ້ນກັນໄປປະຊຸມຢູ່ນະຄອນຫຼວງວຽງຈັນ. ມີມະຕິວ່າເຮົາຈະສອນພາສາລາວເໝືອນເດີມ ແຕ່ຕ້ອງໃຫ້ໃຊ້ຄຳເວົ້າໃໝ່ ວ່າສອນພາສາບາລີ ສອນພາສາທຳໃນເວລາທີ່ເຂົາມາກວດ. ກໍເລີຍໄລ່ເອົາມະຕິໂຕນັ້ນກະຈາຍໄປທົ່ວທຸກບ່ອນຂອງອານາຈັກອາລາຊາຂອງເຮົາ ເຮັດໃຫ້ພາສາຂອງລາວເຮົານີ້ຍັງຄົງຢູ່ຈົນມາຮອດປັດຈຸບັນນີ້. ອັນນີ້ກໍແມ່ນຜົນງານຂອງພະພຸດທະສາສະໜາ ຜົນງານຂອງຄູບາອາຈານໃນສະໄໝກ່ອນທີ່ເພິ່ນທຸ່ມເທໃຫ້ກັບຊາດບ້ານເມືອງເນາະ ເອີ້ນວ່າເປັນຜົນງານຊິ້ນເອກກໍໄດ້ເນາະ ຊິ້ນສຳຄັນກໍໄດ້. ນອກຈາກການສຶກສາແລ້ວເນາະ ນອກຈາກພາສາແລ້ວ ກໍຍັງຮັກສາຂະໜົບທຳນຽມ ຮີດຄອງປະເພນີຕ່າງໆ ທີ່ບັນພະບຸລຸດຂອງເຮົາໄດ້ສ້າງມາ ການນຸ່ງຖືຕ່າງໆເນາະ ໂດຍມີ ເຮົາຈະເຫັນວ່າບາງວັດ ບາງວັດມີຂອບເຂດໃນການຈະເຂົ້າວັດ ຜູ້ທີ່ຈະເຂົ້າວັດຕ້ອງນຸ່ງໃຫ້ຮຽບຮ້ອຍ ບາງວັດນຸ່ງສິ້ນມັນກໍບໍ່ໃຫ້ເຂົ້າເນາະ. ຕົວຢ່າງ ພະທາດອິງຮັງ ແຂວງສະຫວັນນະເຂດເນາະ ກ່ອນທີ່ຈະເຂົ້າໄປບູຊາໄດ້ ສຳລັບຜູ້ຍິງກໍຕ້ອງໄດ້ນຸ່ງສິ້ນກ່ອນ. ອັນນັ້ນກໍຄືບົດບາດຂອງພຸດທະສາສະໜາທີ່ຮັກສາປະເພນີວັດທະນະທຳອັນດີງາມຂອງເຮົາໄວ້. ຄັນເຮົາບໍ່ກຳນົດແບບນັ້ນ ບໍ່ເຮັດແບບນັ້ນ ໃຜຢາກນຸ່ງໄປຈັ່ງໃດກໍໄດ້ ມັນກະເຮັດໃຫ້ບໍ່ໄດ້ຮັກສາໄວ້ເນາະ ມັນກະເສື່ອມໄປ. ບົດບາດອັນທີສາມເນາະ ບົດບາດອັນທີສາມນີ້ຄືການສ້າງວັນນະກຳ. ໃນສະໄໝກ່ອນ